ກຳເນີດ ມາແຕ່ເມືອງວັງອາຄຳ ເປັນເຜົ່າຜູ້ໄທກວມ ເປັນສ່ວນໃຫຍ່ນະ ແຕ່ວ່າ 80-90% ແລະກໍເປັນເມືອງທີ່ແຍກອອກມາຈາກເມືອງມະຫາໄຊ ໄດ້ຮັບການສ້າງຕັ້ງຂຶ້ນໃນປີ 1994 ກໍໄດ້ມີຄຳຂວັນຂອງເມືອງໄຊບົວທອງວ່າ ເມືອງໄຊບົວທອງກອງພະໃຫຍ່ ຜາດອກທອງວິໄລ ນ້ຳໃສໄຫຼຍອດຖ້ຳ ວັດທະນະທຳບູຮານ ລູກຫຼານເຜົ່າຜູ້ໄທ. ຊາວເມືອງໄຊບົວທອງໃນມື້ນີ້ກໍເປັນທີ່ຊົມຊື່ນ ເອກອ້າງທະນົງໃຈ ພາກພູມໃຈ ດີອົກດີໃຈວ່າຊັ້ນນະ ທີ່ໄດ້ເຂົ້າຮ່ວມພິທີແຫ່ ຫຼືວ່າອັນເຊີນຮູບຫຼໍ່ຂອງປະທານໄກສອນ ພົມວິຫານ ວີລະບຸລຸດຂອງຊາດລາວ ອັນເຊີນໄປສະຖິດຢູ່ທີ່ຫໍປາສາດ ເຈົ້າ ກໍຖືວ່າມື້ນີ້ເປັນມື້ທີ່ປະຊາຊົນບັນດາເຜົ່າເມືອງໄຊບົວທອງ ມີຄວາມປາບປື້ມໃຈ ມີຄວາມປີຕິຍິນດີ ທີ່ໄດ້ທຳພິທີອັນຍິ່ງໃຫຍ່ ເຊິ່ງແມ່ນມີຄວາມໝາຍຄວາມສຳຄັນຢ່າງສູງສຸດຂອງພັກຂອງລັດ ກໍຄືປະຊາຊົນບັນດາເຜົ່າຊາວເມືອງໄຊບົວທອງ ອັນເຊີນຮູບຫຼໍ່ຂອງປະທານໄກສອນ ພົມວິຫານ ຂຶ້ນປະດິດສະຖານຢູ່ທີ່ຫໍປາສາດຫຼັງໃໝ່ຢ່າງຍິ່ງໃຫຍ່ ແລະກໍເປັນຂະບວນການທີ່ເອກອ້າງທະນົງໃຈ ເບີກບານມ່ວນຊື່ນ. ປະທານໄກສອນ ພົມວິຫານ ແມ່ນວີລະຊົນຜູ້ຍິ່ງໃຫຍ່ຂອງຊາດລາວເຮົາ ແມ່ນຜູ້ນຳທີ່ດີເລີດ ຫຼາຍສິບປີທີ່ປະທານຕໍ່ສູ້ກັບພວກຈັກກະພັດລ່າເມືອງຂຶ້ນແບບເກົ່າ ແລະຕ້ານພວກຈັກກະພັດລ່າເມືອງຂຶ້ນແບບໃໝ່. ປະທານເປັນເພື່ອນມິດທີ່ດີ ສະໜິດສະໜົມກັບບັນດາເພື່ອນມິດໃນພາກພື້ນ ແລະ ສາກົນ. ປະທານແມ່ນວີລະບຸລຸດຂອງຊາດລາວເຮົາ. ເມື່ອເອົາຜົນງານອັນໃຫຍ່ຫຼວງ ແລະ ຍິ່ງໃຫຍ່ຕ່າງໆລວມເຂົ້າກັນ ຈົນກາຍເປັນພົມວິຫານສີ່ ທີ່ປະທານໄດ້ສ້າງໄວ້ໃຫ້ລູກໃຫ້ຫຼານຂອງພວກເຮົາ. ດັ່ງນັ້ນເນາະ ຄວາມປາດຖະໜາຂອງປະທານໄກສອນ ພົມວິຫານ ຕ້ອງການໃຫ້ປະຊາຊົນລາວບັນດາເຜົ່າມີຄວາມສຸກ. ທ່ານເປັນຜູ້ນຳແລ້ວກໍຍັງເປັນຜູ້ນຳທີ່ມີນ້ຳໃຈເອື້ອເຟື້ອເຜື່ອແຜ່ ແລະ ຄິດທຳປະໂຫຍດໃຫ້ແກ່ປະເທດຊາດ ແລະ ປະຊາຊົນ. ປະທານໄກສອນ ພົມວິຫານ ມີແນວຄິດທີ່ຈະຊ່ວຍເຫຼືອປະຊາຊົນໃຫ້ພົ້ນທຸກ ອອກຈາກຄວາມທຸກຍາກ, ຄວາມລຳບາກ. ປະທານມີແນວຄິດແນ່ວແນ່ໃນການປົດປ່ອຍປະຊາຊົນຫຼຸດພົ້ນອອກຈາກຄວາມເດືອດຮ້ອນທັງປວງໃນການດຳລົງຊີວິດ. ປະທານໄກສອນ ພົມວິຫານ ມີຄວາມຍິນດີປີດາ ເມື່ອເຫັນປະຊາຊົນລາວ